ພໍດີແມ່ເຖົ້າເພິ່ນມາຫຼິ້ນນຳເດ້ ມາເພິ່ນກໍເກັບຊ່ອຍ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆ ພີ່ນ້ອງ. ກະພໍດີພາກັນເກັບຖ່ານພີ່ນ້ອງເອີຍ ມື້ນີ້ ພໍດີມື້ວານນີ້ພາກັນຂວັດປະໄວ້ ຂວັດແຕ່ຕອນແລງພຸ້ນລະ ປະໄວ້ກາງຄືນເລີຍ. ກະຊິໄດ້ຢູ່ດອກປະມານ 10 ສອບນີ້ແຫຼະ. ກະພໍດີເບິດບ່ອນກວາດອອກໄປກໍເລີຍພໍ ເພາະວ່າມັນໄກເກີນ ເຮົາຊິກວາດອອກມາຮອດທາງນອກສົນພີ້ກໍໄດ້ ກໍເລີຍກວາດມາດຳໃດດຳໜຶ່ງລະ ພໍປະມານ 10 ເປົາລະ ກວາດໄກຫຼາຍມັນກໍໝຸ່ນ. ນ້ອງລາຕີເພິ່ນກຳລັງເກັບຖ່ານຢູ່ ພາກັນຂວັດປະໄວ້ ແລ້ວກະນອນເຝົ້າ ພາກັນເກັບຕອນເຊົ້າເອົາ. ກະຄາຍແຕ່ມັນແດດບໍ່ທັນກ້າປານໃດ ເພາະວ່າມັນຄາຕົ້ນໝາກກອກຢູ່ ແດດກໍໄດ້ ມັນສ່ອງໃສ່ກໍບໍ່ຖືກ. ກຳລັງພາກັນເກັບ ຊິໄດ້ຢູ່ປະມານ 10 ປະມານນີ້ແຫຼະ. ຖ່ານກະອົບໄວ້ຫຼາຍຄືນລະ ເພື່ອມັນເກັບໄດ້ສາມສີ່ສອບ. ກຳລັງພາກັນຫຍິບ. ຖ່ານກະກ້ອນໃຫຍ່ຢູ່ ປົນກັນກັບກ້ອນນ້ອຍກໍໄດ້. ຍັງແຈໜຶ່ງບາດນີ້ ຖົມໄວ້ ຫົດນ້ຳໄວ້ແຕ່ຄືນນີ້ພຸ້ນແຫຼະ. ກ້ອນໃຫຍ່ ສອບຍາວໆເລີຍພີ່ນ້ອງ. ຕັດແຕ່ກະໂຕະປາກມັນອອກໜ້ອຍໜຶ່ງ. ທາງນີ້ກໍຈັກຊິໄດ້ຈັກສອບ ໂຕທັນໄດ້ຂວັດ ກໍຍັງຢູ່ໜ້ອຍໜຶ່ງ ແຈໜຶ່ງ ພໍດີມັນເບິດບ່ອນກວາດອອກມາກໍເລີຍຢຸດ. ຍັງແຈໜຶ່ງ. ກະບໍ່ຮູ້ວ່າຊິໄດ້ຈັກສອບ ແຕ່ຖ້າເບິ່ງບ່ອນຂວັດ ຖ້າເບິ່ງບັດຂວັດອັນນີ້ ເອົາໂຕນີ້ເບິດຊະກ່ອນຈັ່ງຊິຂວັດ ພາກັນເກັບເບິດ. ສັງກະສີກະເບິດ ເອົາມາໃສ່ໄຟ ໃສ່ຄວັນໄຟ ໃສ່ຂີ້ໄມ້ນີ້ດອກເບິດ. ຕອນເອົາມາກໍຍັງພໍໃຊ້ໄດ້ຢູ່ ພໍຂັງໄດ້ ບາດນີ້ຂັງບໍ່ໄດ້ ຂາດເບິດລະ ຂາດເປັນຕອນເປັນຕອນ. ຍັງມີໄຟເຕັມຢູ່ເດ້ພີ່ນ້ອງ ທາງໃນນີ້ ມັນກຸ້ມໆຢູ່ ໄຂກໍບໍ່ໄດ້. ຫົດນ້ຳປະໄວ້ເປັນເທົ່າໃດເທື່ອ ຄືນນີ້ກໍຍັງຄວັນກຸ້ມໆ ຕື່ນມາຍັງມີໄຟ ຫາກໍຫົດແລ້ວ ມັນເກີດໄຟ. ດີແຕ່ບໍ່ເກີດຕອນນອນ ຫາກໍມາເກີດຕອນເຊົ້າໆນີ້ແຫຼະ ຈົນວ່າເບິດຄືນແລ້ວຍັງບໍ່ມອດຢູ່. ໂຕນີ້ກໍຍັງເກີດໄຟ. ມີໄຟເດ້ນີ້ ຂະໜາດຫົດແລ້ວຍັງມີໄຟຢູ່. ແຍກອອກຈາກໝູ່ກ່ອນ. ຄາດວ່າຊິໄດ້ຢູ່ດອກ 10 ສອບ. ເຮົາອົບໄວ້ດົນຫຼາຍ ແບບເວລາແບບລົມພັດລົມຫຍັງໜ້ອຍໜຶ່ງ ແບບເຮົາອັດບໍ່ແຈບປານໃດແລ້ວ ມັນຊິເກີດເປັນຂາວໆນີ້ແຫຼະ ເພາະວ່າມັນເປັນໄຟ ໄຟ ຟເກີດແລ້ວມັນຊິເກີດເປັນຂາວໆໜ້ອຍໜຶ່ງ. ໃນກ້ອນມັນນີ້ ເປັນໝອກໆຂາວໆ. ແດດກໍຄືຊິບໍ່ກ້າປານໃດດອກມື້ນີ້ ວິດປາຍໄມ້ແລ້ວຫາກຍັງບໍ່ມີແດດປານໃດ. ມື້ວານນີ້ກໍບໍ່ໄດ້ແດດປານໃດ ເຫັນແມ່ເຖົ້າຄຳເພິ່ນໄປຮັບຈ້າງເກັບຖ່ານກັນ ພໍເກັບໄດ້ພີ່ນ້ອງ ມັນບໍ່ໄດ້ມີແດດມີຫຍັງ ເພິ່ນກໍເກັບເບິດມື້ວານນີ້ກໍ ກັບເຂົ້າເອື້ອຍແອນນານີ້ ຖ່ານເພິ່ນແຮ່ງຂວັດອອກມາແລ້ວເກັບໃສ່ກະສອບເລີຍ. ກວາດອອກມາແລ້ວເກັບເລີຍ ເກັບເລີຍ ໃສ່ກະສອບເລີຍ ກະຍັງບໍ່ໄໝ້ເສີຍຖ່ານເພິ່ນ. ຂອງເຮົາພັດວ່າໄຟແຮງກະເດາະ ປະໄວ້ເບິດຄືນຍັງມີໄຟຢູ່. ສອບທີຫ້າ. ປ່ຽນຊຸດໃໝ່ພີ່ນ້ອງເອີຍ ມາເກັບຖ່ານກັນ ແຕ່ເຊົ້າໆພຸ້ນມັນຊິບໍ່ຮ້ອນປານໃດ ກໍເລີຍຍັງສົ່ງຂາສັ້ນເສຍກັນຊະ. ອັນນີ້ມີປ່ຽນໃໝ່ ແຕ່ເກັບແລ້ວມັນກໍສາຍພຸ້ນແຫຼະ ແດດອອກ ໄດ້ປ່ຽນເລີຍ. ອັນນີ້ບໍ່ທັນໄໝ້. ເຮົາອົບໄວ້ດົນຫຼາຍມັນກະຢາກຜ່ອຍໜ້ອຍໜຶ່ງ. ເອົາປາກມັນ. ເລືອກເອົາພີ່ນ້ອງ ມີສີມາປະສົມກັນ. ກະໄດ້ຫ້າສອບ ກະຊິໄດ້ດອກປະມານສີ່ຫ້າສອບນີ້ກະໄດ້ ພໍຕື່ມກັນ. ໂຕມັນນ້ອຍ ມັນນີ້ເຮົາກະປະ ການເລືອກໄອ້ໂຕມັນໃຫຍ່. ກະຖາງກະຍັງເຫຼືອດຳອັນສອງອັນ ເພາະວ່າເອົາໃສ່ປາເມື່ອວານນີ້ກະເລີຍເກັບໃສ່ກະສອບໄວ້ສາກ່ອນ. ກະຖາງມີດຳອັນ. ໃຫ້ແຕ່ແນມໄປຍາມໃດກະໃຫ້ແຕ່ບັງຕາເວັນ ບັງຕົ້ນມະກອກ ມີຕົ້ນມະກອກບັງໃຫ້. ປົກກະຕິຊິມີແນວມຸງ ແຕ່ວ່າມັນລົມເມື່ອວານນີ້ກະເລີຍແກ້ອອກ ຢ້ານມັນຂາດ ເລີຍບໍ່ໄດ້ກັ້ງເລີຍຊະ ສາຍໆພຸ້ນລະ ຊິມຸງໃໝ່ ມຸງໄວ້ເກັບຖ່ານ. ພໍດີ ຖ້າໄດ້ 10 ປາຍເປົາກໍບໍ່ໄດ້ ເກັບໃກ້ຊິແລ້ວແລ້ວພີ່ນ້ອງ ພໍດີແມ່ເຖົ້າເພິ່ນມາຫຼິ້ນນຳເດ້ ມາເພິ່ນກໍເກັບຊ່ອຍ. ວ່າຊິໄດ້ 10 ກວ່າແລ້ວພີ່ນ້ອງ ໄດ້ຮອດ 10 ແລ້ວນີ້ ຮອດ 10 ສອບແລ້ວ. ແມ່ເຖົ້າເກັບຊ່ອຍ. ມາຫຼິ້ນນຳ ເກັບ ແລ້ວແລ້ວບໍ່ແມ່ເຖົ້າວານນີ້ນະ ໄປເກັບວານນີ້? ແລ້ວເລີຍ. ແລ້ວກໍຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ຍັງບໍ່ໄດ້ເລີຍ. ເອີ ປ້າຜູ້ເຈົ້າລາວ ໄດ້ຈັກສອບວານນີ້ນະ? ໄດ້ ກໍຍັງໄດ້ 13 ທີ່ໜ້າກໍບໍ່ຕຸນໄດ້ຜູ້ລະ 10. ເອີ ເດືອນໜ້າຜູ້ລະ 10. ໂອ້ ພູດໃຜພູດມັນ ແລ້ວລາວໃຫ້ເງິນແນວໃດຊະ? ຈັກມາໄລ່ໄປເອົາ 3000 ເອົາເລີຍ. ເອີ ກະເຫັນເງິນ 120,000 30 ກະ 30 30 ເຫັນເງິນ 120,000. ສອງຄົນກະ 60 ປາ 3-4 ພັນ ຈັ່ງວ່າ ປາ 3 ຫຼື 4 ພັນ ປະມານ 4 ພັນ. ຍັງໜ້ອຍໜຶ່ງ ຕົກຢູ່ປະມານ 10 ປາຍສອບ ວ່າຊິໄດ້ 10 ສອບກວ່າ ຂະໜາດໃສ່ສອບບັກຍາວໆເດ້ພີ່ນ້ອງ ສຸດເລີຍ ເພາະວ່າຊິເອົາເມືອດັງນີ້ ເອົາເມືອດັງນຳ. ຍາຍ 30 ຍາຍ 50 ໂອ້ ເຈົ້າເອົາ 40 ຫານກັນ. ບັນຍາກາດຄືຝົນຊິຕົກນັ້ນລະພຸ້ນ ມືດຄຶ້ມມາເລີຍ ມືດຄຶ້ມມາເລີຍ ພຸ້ນ ມືດຄຶ້ມປົກຄຸມມາເລີຍ ຕາເວັນກໍຈົນບໍ່ເຫັນ ຄືຝົນຊິຕົກນັ້ນແຫຼະ. ເບິ່ງໂມງຄືວ່າ ຄືຊິແມ່ນຄືວານນີ້ແຫຼະ ແມ່ເຖົ້າເອີຍ ຢ້ານຕົກຄືວານນີ້ ຕົກຕອນຊ່ວງຢາກແລງໆ ຈັກໜ້ອຍ ກາຍທ່ຽງກາຍເພນໄປນະ ຄືວານນີ້ແຫຼະ. ມື້ນີ້ເບິ່ງຝົນກໍໄດ້ ເບິ່ງໃນອັນນັ້ນນະ ມັນເພິ່ນແຈ້ງມານະ. ພາກັນເຮັດວຽກມື້ນີ້ ທາງເບິ່ງສາຍໆພຸ້ນແຫຼະ ຍັງໄປທາງອື່ນ ເຮັດວຽກກ່ອນຕອນເຊົ້າ ເກັບໃຫ້ມັນເບິດກ່ອນ. ປາ ສົ້ນທີ່ເຮົາກອງໄວ້ຢູ່ພີ້. ຫຍິບຖ່ານ ຫົວສວດຂຶ້ນເທິງເລີຍ ຊ້ຳ ຢາກຊ້ຳສອງ ສີ່ເປົານະ ສີ່ເປົານັ້ນ ແລ້ວກໍຊ້ຳກັບແຖມເປົາໜຶ່ງ ສີ່ເປົານະ. ວ່າມັນຍາວ ມາຖອກທຽນໃສ່ກັນ ສີ່ຫ້າເປົານັ້ນໄດ້ເປົາໜຶ່ງ ຊ້ຳໝູ່ ຕັດຫວານກັບບໍ່ງາມ ກັບເປົາກະປົກກະຕິສ່ຳນີ້. ສອບສັ້ນນະ ກໍໃສ່ຫົວສູງໆເອົາ. ບໍ່ໄດ້ຜົນຊ້ຳ ປານວ່າຂາວ. ທັນໄດ້ພື້ນບໍ່ຂອງເຈົ້ານະ? ທັນໄດ້ບໍ່ພື້ນ? ຍັງ ຍັງບໍ່ໄດ້ ເພິ່ນເອົາມື້ນີ້ລະ ເພິ່ນຊິມາສົ່ງ. ເພິ່ນສັ່ງເຂົາເຈົ້າເອົາມາໃຫ້ສອງລົດນະ. ວ່ານີ້ໄປສົ່ງ ເກັບພ້າວ ເກັບໃຫ້ມັນແລ້ວແຕ່ເຊົ້າ ເພາະວ່າຄາບແລງນີ້ຢ້ານຝົນມາ ຕອນແລງຄວັດອີກ. ເມື່ອວານນີ້ກໍຝົນມາແຮງເຕີບວານນີ້ ຄັນຄືຄວັດໄວ້ກໍປຽກເບິດ ຝົນມາບາດດຽວ. ຕອນເຊົ້າກໍສະໝ້ອຍແນວນີ້ແຫຼະ ຄືຊ່ວງຊິບໍ່ຕົກ ຕອນແລງຫຶມໆມາບາດດຽວ. ທ້ອງຟ້ານີ້ມືດຄຶ້ມອ້ອມເລີຍ ເຮົາຢູ່ຫວ່າງກາງ ບໍ່ເຫັນຮອດຕາເວັນພຸ້ນ. ມືດຕຶບຕື້ເລີຍ. ໄດ້ພັກເຝົ້າເກັບ ດີແຕ່ຂວັດໄວ້ຄືນນີ້ແຫຼະ ມັນບໍ່ຕົກຮຳ ຂວັດປະໄວ້. ຍັງໜ້ອຍໜຶ່ງ ພາກັນເກັບອີກ ຜູ້ລະສອບແລ້ວມັນກໍເບິດແຫຼະ ຍັງໜ້ອຍດຽວ. ແມ່ເຖົ້າດຶງອອກຊ່ອຍ ມັນດິນນຳຫັ້ນນະ. ທາງສວນຂອງອ້າຍຊາຍເພິ່ນປູກຫຍັງເນາະນີ້ ເບິ່ງຫາກະເຫັນ ໝາກບວບເດ້ນີ້ເນາະ ກຳລັງປົ່ງ. ເພິ່ນຫາກະເສຍຫຍ້າອອກພຸ້ນ ຕົ້ນນະ ເປັນຕົ້ນໝາກຫຸ່ງ ກຳລັງແຕກ ຖ້າເຮົາເດັດດຸເທົ່າໃດແຮ່ງແຕກງາມ ກຳລັງງາມ. ຝົນຮຳວານນີ້ ຕົ້ນໝາກຫຸ່ງກະ ເຈົ້າໜ້າກະໄດ້ກິນໝາກແລ້ວ ເຈັດແປດຕົ້ນຫວ່າງດຽວ. ທາງໜ້າກະເຫັນເພິ່ນເສຍຫຍ້າໃຫ້ເຊົ້ານີ້ ເພິ່ນເສຍຫຍ້າແຕ່ເຊົ້າໆພຸ້ນໃນສວນເພິ່ນ. ຊ່ວງກ່ອນເພິ່ນບໍ່ຢູ່ມັນກະເລີຍຮົກ ເພາະວ່າເພິ່ນໄປວຽກ. ເພິ່ນພວມເສຍ ຂ້າງເຮືອນເພິ່ນກະແປນເບິດພຸ້ນ ເສຍແລ້ວຄາດແກ່ອ້ອມໆ ເຮືອນເພິ່ນບໍ່ມີຮອດຫຍ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຮອດ 10. ອ້າວ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ ໄປຊ່ອຍວຽກກັນກ່ອນບາດນີ້ ມາຖ່າຍຄລິບບັນຍາກາດໃຫ້ເບິ່ງພີ່ນ້ອງ. ຕອນເຊົ້າໆ ເຮັດວຽກແຕ່ເຊົ້າເລີຍ ພາກັນອຸກຂະລຸກແຕ່ຄືນນີ້ພຸ້ນແຫຼະ ແຕ່ວ່າມັນຊ້ຳຕອນເຊົ້າ ໃຫ້ມັນແລ້ວແຕ່ເຊົ້າ ຢ້ານຝົນມາ ຢ້ານຝົນຮຳ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.